ສະບາຍດີ ມື້ນີ້ກໍຊິມາອະທິບາຍການພັບແມັກ .22 ຫຼືວ່າລູກປືນແວ່ງເນາະ. ອັນນີ້ເປັນແມັກເຮັດເອງ ເຮັດແບບບ້ານໆ ແບບກາກໆ ຫັ້ນແຫຼະ. ໃຊ້ເຫຼັກກົມ ປະມານທໍ່ PE ທໍ່ P20 ທໍ່ແບບ ທໍ່ຝາ ທໍ່ຢາງກໍໄດ້ ແລ້ວກໍເອົາມາຕີແປ. ຖ້າເປັນທໍ່ຢາງກໍເອົາມາລົນໄຟ ແລ້ວກໍເຮັດໃຫ້ມັນແປເລີຍ. ແປແລ້ວເຮົາກໍຈະມາພັບສ່ວນນີ້ເຂົ້າ ໂກ່ງເຂົ້າໄປ ແລ້ວກໍຂັດໃຫ້ມັນລຽບ ກ້ອງບໍ່ຢາກແຈ້ງປານໃດ. ແລ້ວກໍສ່ວນທີ່ຕົງບ່ອນນີ້ນີ້ກໍໃຫ້ມັນຢູ່ປະມານພຽງຄໍລຸພີ້ກໍໜ້າຈະດີ ເພາະວ່າເວລາລຸເຂົ້າໄປໃນອັນລຳກ້ອງບໍ ຫຼືວ່າອັນສ້ວມປືນຫັ້ນນະ ມັນຈຶ່ງຈະໄດ້ເຂົ້າໄປແບບຮອດກ່ອນ ມັນຈຶ່ງຫຼຸດຫັ້ນນະເດ້. ລຸຈຶ່ງຄ່ອຍບໍ່ມີບັນຫາເວລາສົ່ງລຸເຂົ້າໄປ. ຖ້າເຮົາເຮັດສັ້ນມັນອອກກ່ອນ ບາງເທື່ອລຸກໍອາດຈະດີດອອກກ່ອນ. ເຮັດຍາວກວ່ານີ້ໜ້ອຍໜຶ່ງກໍດີ. ອັນນີ້ກໍເປັນແມັກເຮັດເອງ. ແລ້ວກໍສ່ວນທາງດ້ານໃນມັນກັບສະປຣິງມັນເນາະ ອັນນີ້ກໍເອົາອອກມາຈາກຝັກແມັກເກົ່າຂອງປືນນັ້ນແຫຼະ ເອີ້ນວ່າ ເຮັດໃຫ້ມັນເປັນອັນນີ້ເນາະ ແລ້ວກໍເຕາະຍັດເຂົ້າໄປເລີຍ. ດ້ານນີ້ກໍກົມປະມານນີ້. ສະປຣິງມັນນີ້ ໂຕນີ້ແມ່ນສະປຣິງທີ່ຊື້ມາ. ຖ້າບໍ່ຢາກຊື້ກໍໃຊ້ ມັນມີສະປຣິງທີ່ຢູ່ນຳອັນ ສະປຣິງເຄັ່ງໂສ້ນ້ອຍລົດຈັກນະ ໂສ້ຂອງລົດຈັກມີໂສ້ນ້ອຍໂຕໜຶ່ງຫັ້ນ ແລ້ວກໍເອົາມາຍືດໃຫ້ຊື່ ແລ້ວກໍພັບກໍໄດ້. ໂຕໜຶ່ງກໍມີໂຕພັບເອົາຢູ່ ມີນ້ຳໜັກສະປຣິງສ່ຳກັນເລີຍໂຕນັ້ນ. ແລ້ວກໍສ່ວນໂຕນີ້ ໂຕນີ້ເປັນໂຕສຳຄັນທີ່ຊິໃສ່ລຸໄດ້ຫຼາຍບໍ່ຫຼາຍກໍຄືໂຕນີ້ນີ້ເດ້ ເຮັດໃຫ້ເປັນມຸມຫຼາຍກວ່ານີ້ໜ້ອຍໜຶ່ງກໍໄດ້. ແລ້ວກໍສາມາດມາຫຸບໂຕນີ້ໄວ້ຮັບລຸ ບໍ່ໃຫ້ຫົວໂຕນີ້ນີ້ນະ ຫົວໂຕນີ້ນີ້ອອກມາ. ຖ້າເດ້ ເຫັນບໍ່ ໃຫ້ມັນມາເກາະຢູ່ນີ້. ຖ້າມັນອອກມາກາຍນີ້ໄດ້ກໍຫົວລຸເຮົາຈະຍົກກາຍ ຍົກເປັນແບບລັກສະນະແນວນີ້ນະ. ມັນກໍກາຍ ຕ້ອງໃຫ້ມັນຢູ່ໃນລັກສະນະປະມານນີ້ ເວລາມັນແລ່ນເຂົ້າອັນສ້ວມລຸມັນຈຶ່ງເຂົ້າໄດ້ງ່າຍ. ເຫັນມີຄົນບອກຄອມເມັນໃຫ້ສອນເຮັດ ມັນກໍງ່າຍໆ ມີແຕ່ໃຊ້ເຫຼັກກົມມາພັບເລີຍເດ້. ໃຊ້ເຫຼັກກົມພັບ ແລ້ວກໍໂຕນີ້ກໍເອົາເປັນເຫຼັກສັງກະສີບໍ ແມ່ນຫຍັງນະ ເຮັດແບບບ້ານໆນະ ຢາກໃຫ້ງາມກໍເອົາໄປສີດສີເອົາເນາະ. ນີ້ ໂຕນີ້ກໍໃຊ້ສະປຣິງຝັງເທົ່ານີ້ຊື່ ໜີບໄວ້ຊື່ໆ ບໍ່ໜີບກໍໄດ້ ບໍ່ໜີບກໍໃຊ້ເຫຼັກອີກແຜ່ນໜຶ່ງມາຕັດຮອງກໍໄດ້. ກໍຊິມີແຕ່ສ່ຳນີ້ແຫຼະ ເຮັດແມັກໂຕນີ້ ຖ້າບໍ່ເຂົ້າໃຈກໍມີແຕ່ຖາມເພີ່ມເຕີມ ອະທິບາຍສັ້ນໆໃຫ້ເບິ່ງ. ກໍໃສ່ເຂົ້າໄປ ເຮັດຍາວກວ່ານີ້ໜ້ອຍໜຶ່ງກໍໄດ້ເດີໂຕນີ້. ບໍ່ຊ່າງຊິອະທິບາຍລະອຽດປານໃດ ໃສ່ເຂົ້າໄປແລ້ວກໍຕໍ່ອັດຊື່ໆ. ໂຕນີ້ເອົາຈາກກົ້ນແມັກເກົ່າ. ແລ້ວກໍອີກໂຕໜຶ່ງທີ່ຊິແນະນຳກໍຄືໂຕນີ້ ໂຕນີ້ນີ້ແຫຼະສຳຄັນ ຕ້ອງເຮັດຍາວກວ່ານີ້ໜ້ອຍໜຶ່ງກໍໄດ້. ຂອງຂ້ອຍນີ້ສັ້ນໜ້ອຍໜຶ່ງນີ້ ສັ້ນໜ້ອຍໜຶ່ງ ບາງເທື່ອຖ້າສະປຣິງເຮົາມັນດຶງລຸບໍ່ທັນ ບາງເທື່ອລຸອາດຈະອອກພ້ອມກັນ ຫຼືວ່າລຸອາດຈະຂຶ້ນໄປເກີນ ຫົວມັນຂຶ້ນໄປເກີນຕ່ຳກັບທາງດ້ານເທິງຂອງລຳກ້ອງປືນຫັ້ນນະ. ເຮັດອັນນີ້ ຖ້າຢາກໃຫ້ເຮັດແມັກແບບໝົດລຸລະຄ້າງ ບໍ່ຢາກເຮັດໃສ່ບ່ອນນີ້ເນາະ ປົກກະຕິເຂົາເຈົ້າມີໄຫຼໂຕໜຶ່ງອອກມານີ້ເຕະ ເຮົາສາມາດປີນຝາເຫຼັກໂຕນີ້ຂຶ້ນມາທາງເທິງ ເວລາລຸໝົດລະ ລຸເລື່ອນເຂົ້າມາຕຳຢູ່ນີ້ເລີຍ ຕຳຢູ່ຈຸດນີ້ນະ. ຄລິບນີ້ກໍຊິອະທິບາຍພຽງແຕ່ເທົ່ານີ້ແຫຼະ. ອັນນີ້ຂ້ອຍເຮັດເອົາກໍເຕາະເຂົ້າແບບນີ້ເລີຍ ມັນກໍແໜ້ນດີຢູ່ ບໍ່ເຄີຍມີບັນຫາ. ອັນນີ້ໃສ່ໄດ້ແຕ່ຫົກລຸເນາະ ລຸທີຫົກຢ່າມີບັນຫາ. ສ່ວນຫຼາຍຊິໃສ່ໄວ້ແຕ່ຫ້າລຸ ເພາະວ່າລຸທີຫົກນີ້ມັກມີບັນຫາແດ່. ລຸຕ້ອງໃສ່ໃຫ້ມັນຢູ່ໃນລັກສະນະແອນໆຂຶ້ນແນວນີ້ ເຫັນບໍ່? ຖ້າສ່ຳນີ້ມັນພໍດີເລີຍ ລຸເຂົ້າໄປກໍບໍ່ພາດ.